ະບາຍດີອີກເທື່ອໜຶ່ງເນາະ. ຕອນທີ່ແລ້ວນີ້ຂ້າພະເຈົ້າໄດ້ແນະນຳສູດໄປໃຫ້ແລ້ວ ຫຼືວ່າໄດ້ສອນສູດໄປໜ້ອຍໜຶ່ງແລ້ວ. ບາດນີ້ມາຕອນນີ້ຂ້າພະເຈົ້າຈະສອນວິທີການແກ້ເນາະ, ເຊິ່ງການແກ້ນີ້ຂ້າພະເຈົ້າຈະສອນແຕ່ງ່າຍໄປຫາຍາກເນາະ. ງ່າຍຂ້າພະເຈົ້າຈະເລີ່ມແຕ່ຕົ້ນເລີຍ ເພາະວ່າຂ້າພະເຈົ້າຈະສອນເພື່ອໃຫ້ຜູ້ທີ່ເຂົາເຈົ້າກຳລັງເລີ່ມເດ້ເນາະ. ເພາະວ່າຂ້າພະເຈົ້າກໍຮູ້ວ່າຫຼາຍໆຄົນທີ່ເຂົາເຈົ້າຢາກຮູ້ຢາກເຂົ້າໃຈມາແຕ່ຕົ້ນ, ຫຼາຍໆຄົນທີ່ເຂົາເຈົ້າກໍກຳລັງເລີ່ມເນາະ. ສະນັ້ນຂ້າພະເຈົ້າກໍຈະສອນເລີ່ມແຕ່ຕົ້ນໄປເລີຍ, ບົດແກ້ງ່າຍໆໄປຫາຕົວຍາກເນາະ. ບາດນີ້ເຮົາກໍມາຫາເລີຍເນາະ ບົດຝຶກຫັດວ່າເຂົາເຈົ້າຈະອອກມາແບບໃດ. ຂໍ້ທີໜຶ່ງເນາະ, ຂໍ້ທີໜຶ່ງ ເຂົາວ່າ ຈົ່ງຊອກຫາມວນສານໂມເລກຸນຂອງທາດປະສົມຕໍ່ໄປນີ້ ຈັ່ງຊີ້ເນາະ ເຂົາໃຫ້ມາ ເຂົາວ່າ ຈົ່ງຊອກຫາມວນສານໂມເລກຸນຂອງທາດປະສົມຕໍ່ໄປນີ້. ສົມມຸດວ່າເປັນນາເທຣອມກາໂບນາດ ອາຊິດຊູນຟູຣິກ ຫຼືວ່າອີກທາດເປັນແຄນຊຽມນີຕຣາດ ຈັ່ງຊີ້ຊະ ຈັ່ງຊີ້ເນາະ. ແລ້ວເຮົາຈະໄປຊອກຫາມວນສານໂມເລກຸນຂອງແຕ່ລະທາດນີ້ວ່າ ຊິຊອກໄດ້ຈັ່ງໃດເນາະ. ບາດນີ້ຂ້າພະເຈົ້າຈະພາໄປແກ້. ການແກ້ເຮົາກໍແກ້ຈັ່ງຊີ້ເນາະ, ເຮົາກໍໜຶ່ງ ຊອກຫາມວນສານໂມເລກຸນຂອງທາດຕົວນີ້ກ່ອນເນາະ, ທາດຕົວທີໜຶ່ງເນາະ. ບາດນີ້ມາເດ ເຮົາຊິເຮັດຈັ່ງໃດຕໍ່ບາດນີ້ນະ? ເຮົາກໍຮູ້ວ່າເນາະ ມວນສານອະຕອມຂອງນາເທຣອມຕົວນີ້ນະ ມັນເທົ່າກັບ 23. ມວນສານຕົວນີ້ເຮົາກໍຕ້ອງຈື່ເນາະ, ຄັນວ່າເຮົາບໍ່ຈື່ ເຮົາຈະແກ້ບໍ່ໄດ້. ຄືຕອນແນະນຳບົດແນະນຳ ຂ້າພະເຈົ້າກໍບອກແລ້ວວ່າ ມວນສານອະຕອມເນາະ ເຮົາກໍຕ້ອງຈື່ຂອງແຕ່ລະທາດນີ້ ເຮົາກໍຕ້ອງຈື່ເນາະ ແລະກະສັນຍະລັກຂອງມັນ ຊື່ຂອງມັນເນາະ. ຂ້າພະເຈົ້າກໍບອກໄປແລ້ວວ່າເຮົາກໍຕ້ອງໄດ້ຈື່ເນາະ. ຖ້າວ່າຜູ້ໃດບໍ່ໄດ້ເບິ່ງ ຫຼືວ່າບໍ່ໄດ້ຟັງ ກໍກັບໄປຟັງກໍໄດ້ເນາະ ຢູ່ໃນບົດນຳຂອງຂ້າພະເຈົ້າທີ່ໄດ້ອັນນັ້ນລົງກ່ອນຫັ້ນແລ້ວເນາະ ໄດ້ສອນກ່ອນແລ້ວ. ບາດນີ້ເຮົາກໍສັງເກດວ່າຢູ່ທາດຕົວນີ້ເນາະ ຢູ່ທາດນາເທຣອມ ນາເທຣອມກາໂບນາດຕົວນີ້ມັນມີນາເທຣອມ ມີກາບອນ ມີອົກຊີເຈນເນາະ. ແລ້ວເຮົາກໍຮູ້ເລີຍວ່ານາເທຣອມຕົວນີ້ມັນມີມວນສານອະຕອມເທົ່າກັບ 23, ກາບອນເດ້ ມັນກໍເທົ່າກັບຫຍັງ? ມັນເທົ່າກັບ 12 ເຮົາກໍຈື່ເນາະ. ແລະກະອົກຊີເຈນເດ້ ອົກຊີເຈນມັນເທົ່າກັບ 16 ເນາະ 16. ແລ້ວບາດນີ້ເຮົາຈະເຮັດຈັ່ງໃດຕໍ່? ເຮົາກໍໄປອັນນ່າ ໄດ້ວ່າມວນສານໂມເລກຸນຂອງທາດນີ້ເນາະ ມວນສານໂມເລກຸນຂອງທາດນີ້ເທົ່າກັບ 23 ຄູນໃສ່ 2 ເພາະວ່ານາເທຣອມມີສອງໂຕ ກໍເລີຍຄູນໃສ່ 2 ຄູນບວກໃສ່ 12 ຄູນໃຫ້ 1 ເພາະວ່າກາບອນມີແຕ່ຕົວດຽວເນາະ ບວກໃຫ້ 16 ຄູນໃຫ້ 3 ເພາະວ່າອົກຊີເຈນມີສາມໂຕ. ບາດນີ້ເທົ່າກັບຫຍັງ? 46 ບວກໃຫ້ 12 ບວກໃຫ້ 48 ເທົ່າກັບຫຍັງ? ເທົ່າກັບ 106 ກຣາມຕໍ່ໂມນເນາະ. ໂຕນີ້ຄືມວນສານໂມເລກຸນຂອງທາດນາເທຣກາໂບນາດໂຕນີ້ເນາະ. ບາດນີ້ຍັງທາດໃດແດ່? ເຂົາເຈົ້າໃຫ້ມາສາມທາດແມ່ນບໍ່? ຍັງອາຊິດຊູນຟູຣິກ ແລະກະແຄນຊຽມນີຕຣາດ. ບາດນີ້ເຮົາກໍໄປຊອກມວນສານ ໂມເລກຸນຂອງອາຊິດຊູນຟູຣິກໂຕນີ້ນະ ວ່າມັນແມ່ນເທົ່າໃດ. ເຮົາກໍຮູ້ວ່າຮີໂດຣເຊນໂຕນີ້ນະ ມັນມີມວນສານອາຕອມເທົ່າກັບໜຶ່ງ ແລ້ວກໍມາດໂຕນີ້ເທົ່າກັບ 32 ແລ້ວກໍອົກຊີເຈນ ອົກຊີເຈນເທົ່າກັບຫຍັງ? ອົກຊີເຈນກໍເທົ່າກັບ 16 ຄືເກົ່າເນາະ. ບາດນີ້ໄດ້ຫຍັງອີກ? ເຮົາກໍໄດ້ມວນສານໂມເລກຸນຂອງອາຊິດຊູນຟູຣິກໂຕນີ້ມັນເທົ່າກັບໜຶ່ງຄູນສອງ ເພາະວ່າຮີໂດຣເຊນມີສອງໂຕ ເທົ່າກັບ 32 ຄູນໜຶ່ງ ເພາະວ່າມາດມີແຕ່ໂຕດຽວເນາະ ບວກໃຫ້ຫຍັງອີກ? ບວກໃຫ້ 16 ຄູນໃຫ້ສີ່ ເພາະຫຍັງ? ເພາະວ່າອົກຊີເຈນມີສີ່ໂຕເນາະ ຢູ່ໃນມາດເນາະ ອົກຊີເຈນມີສີ່ໂຕ ກໍເທົ່າກັບສອງເນາະ ເທົ່າກັບສອງບວກໃຫ້ 32 ບວກໃຫ້ 16 ຄູນໃຫ້ສີ່ນີ້ອອກເປັນ 64 ເນາະ ເທົ່າກັບຫຍັງ? ເທົ່າກັບ 98 ກຣາມຕໍ່ໂມນ ຈັ່ງຊີ້. ນີ້ຄືມວນສານໂມເລກຸນຂອງທາດອາຊິດຊູນຟູຣິກເນາະ. ເຮົາຊອກໄດ້ແລ້ວ ບາດນີ້ຍັງໂຕໃດອີກ? ບາດນີ້ນະ ຍັງໂຕນີ້ເນາະ ກັນຊີນີຕຣາດ ກັນຊີນີຕຣາດ ເຂົາເຈົ້າໃຫ້ມາສາມໂຕ ເຮົາແກ້ໄດ້ສອງໂຕແລ້ວ. ບາດນີ້ເຮົາກໍໄປຕໍ່ ຊອກຫາມວນສານໂມເລກຸນຂອງກັນຊີນີຕຣາດໂຕນີ້ ກັນຊີນີຕຣາດໂຕນີ້ ກັນຊີນີຕຣາດ ເຮົາກໍຮູ້ວ່າຫຍັງ? ຮູ້ວ່າກັນຊີໂຕນີ້ມັນມີມວນສານອາຕອມເທົ່າກັບ 40 ນີໂຕຣເຈນເທົ່າກັບ 14 ແລະ ອົກຊີເຈນເທົ່າກັບ 16. ເປັນຫຍັງເຮົາຈຶ່ງເອົາມາແຕ່ສາມໂຕ? ເພາະວ່າເຮົາຮູ້ແລ້ວວ່າທາດໂຕນີ້ເນາະ ມັນມີກັນຊີ ມີນີໂຕຣເຈນ ມີອົກຊີເຈນ ມີແຕ່ສາມໂຕ. ສະນັ້ນເຮົາບໍ່ຈຳເປັນບອກໃຫ້ເບິດທຸກທາດກໍໄດ້ ເຮົາບອກແຕ່ສາມທາດນີ້ເທົ່ານັ້ນເນາະ ເພາະວ່າເຮົາຈະໃຊ້ສາມທາດໂຕນີ້ໄປຄິດໄລ່ຊື່ໆ. ແລ້ວບາດນີ້ເຮົາຈະໄດ້ຫຍັງອີກ? ເຮົາຈະໄດ້ມວນສານໂມເລກຸນຂອງທາດໂຕນີ້ເນາະ ເທົ່າກັບຫຍັງ? ເທົ່າກັບ 40 ຄູນໃຫ້ໜຶ່ງເນາະ ເພາະວ່າກັນຊີອອມມີແຕ່ໜຶ່ງໂຕ ເທົ່າກັບ 14 ຄູນໃຫ້ສອງເດ ເພາະວ່ານີໂຕຣເຈນນີ້ເນາະ ນີໂຕຣເຈນໂຕນີ້ມັນມີສອງ ເລກສອງຢູ່ນອກພີ້ ຢູ່ນອກວົງເລັບ ໂຕນີ້ມັນຈະຄູນເຂົ້າຈະເປັນສອງໂຕເນາະ ນີໂຕຣເຈນ. ສະນັ້ນຈະເທົ່າກັບ 14 ຄູນສອງ ບວກໃຫ້ 16 ຄູນຫົກ. ເປັນຫຍັງຈຶ່ງວ່າຄູນຫົກ? ເພາະວ່າອົກຊີເຈນເນາະ ອົກຊີເຈນຈະຢູ່ໃນມີສາມໂຕ ຢູ່ນອກມັນມີສອງ ສອງຄູນສາມມັນຈະກາຍເປັນຫົກເນາະ. ທັງໝົດເທົ່າກັບຫຍັງ? 40 ບວກໃຫ້ 28 ບວກໃຫ້ 126 ບໍ່ແມ່ນເນາະ ຂໍໂທດເນາະ ເປັນບວກໃຫ້ 96 ເນາະ 96 96 ມັນຊິອອກຫຍັງບາດນີ້ນະ? ມັນກໍອອກ 68 ບວກໃຫ້ 96 ທັງໝົດກໍອອກ 164 ກຣາມຕໍ່ໂມນເນາະ. ໂຕນີ້ມັນເປັນມວນສານໂມເລກຸນຂອງແຕ່ລະທາດເນາະ ເຊິ່ງເຮົາຈະຊອກໄດ້ມາວ່າ ໂຕນີ້ເນາະ ໂຕທຳອິດ ທຳອິດຢູ່ນີ້ເນາະ ເຂົາບອກວ່າແກ້ເນາະ ຊອກຫາມວນສານໂມເລກຸນຂອງທາດນາຕຣີອອມກາບອນນາດເນາະ ໄດ້ຫຍັງ? ເຮົາກໍຮູ້ວ່ານາຕຣີອອມໂຕນີ້ເທົ່າກັບ 23 ກາບອນເທົ່າກັບ 12 ອົກຊີເຈນເທົ່າກັບ 16 ເນາະ ແລ້ວກໍແກ້ໄດ້ຈັ່ງຊີ້ເນາະ ມວນສານໂມເລກຸນຂອງມັນເນາະ ມັນກໍໄດ້ຈັ່ງຊີ້. ຄັນຜູ້ໃດບໍ່ເຂົ້າໃຈກໍພະຍາຍາມເບິ່ງຄືນເນາະ ວິວແລ້ວກໍເບິ່ງຄືນວ່າແກ້ໄປຈັ່ງໃດ ອະທິບາຍໄປຈັ່ງໃດ. ຄັນບໍ່ເຂົ້າໃຈເບິ່ງຈັກເທື່ອກໍໄດ້ ບໍ່ເປັນຫຍັງເດີ ເບິ່ງຈັກເທື່ອກໍໄດ້ ໃຫ້ເຂົ້າໃຈເນາະ ແລະ ຄັນຜູ້ໃດບໍ່ເຂົ້າໃຈກໍເບິ່ງຄືນ ເບິ່ງອີກ ເບິ່ງແລ້ວເບິ່ງອີກ ເບິ່ງເລື້ອຍໆໄປ ຈັ່ງຊີ້ເນາະ ເບິ່ງເດ ຈັ່ງຊີ້ ບົດແກ້ເນາະ ບົດແກ້ຂອງມັນ. ບາດນີ້ກໍມາຈົບໃສ່ ມາຈົບໃສ່ພີ້ ມັນເປັນຄຳຕອບຂອງບົດໂຕນີ້ເນາະ. ບາດນີ້ຂໍ້ນີ້ມີແຕ່ເທົ່ານີ້ ບົດແກ້ໂຕນີ້ນະ. ແລ້ວ ຂໍ້ຕໍ່ໄປ ຕິດຕາມຂໍ້ຕໍ່ໄປເນາະ ຂ້າພະເຈົ້າຈະແກ້ໃສ່ຕອນຕໍ່ໄປ. ຂໍ້ນີ້ມີແຕ່ເທົ່ານີ້ເນາະ ຕິດຕາມຕໍ່ໄປໄດ້ເລີຍເດີ້.